ມັນຖືກກະແຕ ມັນບໍ່ມີສາຍຕົວນີ້ນະ. ໂອ້ ມົດຕຶກອີກລະ. ໂອ້ ຫອຍເມັນນະ. ໂອ້ ໂຕ ໂອ້ ໂອ້ ນີ້ທ່ານຜູ້ຊົມ ໜຶ່ງ ວ້າວ ສອງ ສາມ. ສະບາຍດີທຸກຄົນນະ ຕອນນີ້ເຮົາກຳລັງຊິໄປຢາມກັບກັບບ່າວສິນເດ້. ເຮົາມາແຕ່ດົງມື້ວານນີ້ແຫຼະ ເຊີປະໄວ້ຢູ່ທາງແຖວນີ້ນະ ແຖວໄຮ່ແຖວນານີ້. ເຮົາລົງມາແຕ່ດ່ານກັບບ່າວສິນມື້ນັ້ນລະ ເຮົາເຊີໄວ້ແຖວທາງ. ມື້ນີ້ຊິໄປຢາມ. ອັນນີ້ລະແມ່ນຫ້ວຍແກບນະ. ເຮົາຫ້ວຍນີ້ແຫຼະ ເຮົາເຊີກະແລັບນະ ເຮົາເຊີເລາະແຄມຫ້ວຍ ມັນຊິຢູ່ທາງປາຍເຮົາເຊີ. ເປັນແນວໃດກໍຕາມລຸ້ນນຳກັນຢູ່ກະແລັບພຸ້ນແຫຼະທຸກຄົນ. ມາຮອດບ່ອນເຮົາເຊີກັບລະ ນີ້ ຫຼັກສຸດທ້າຍເຮົາເຊີໄວ້ວານນີ້ລະ ສວນມັນເຂົານີ້ນະ. ເຮົາໄປເບິ່ງນຳກັນ ມັນເຫັນບໍ່ ມັນຄວັດກິນມັນເຂົາລະເຊີລອງເບິ່ງ. ບ່ອນອື່ນເຊີ ເຮົາເຊີຢູ່ດົງພຸ້ນເນາະ ອັນຫຼັງສຸດທ້າຍລະເຊີໄວ້ສວນມັນເຂົານີ້. ເຫັນກະແລັບບໍ່? ນີ້ບໍ່ ເລີນີ້ບໍ່? ພຸ້ນຕະນະ ກົກດຽວນະ ກະເຕະ ກະເຕະ ເດ້. ຫຼັງສຸດທ້າຍເຮົາເຊີໄວ້ວານນີ້. ເອົ້າ ຕົວໃຫຍ່ແທ້. ໂອ້ ກະແຕ ໂອ້ ກິນມັນຕົ້ນເສີຍເນາະ. ມາເບິ່ງດູ ນີ້ ອ່ານຕຳອີກກວ່າ. ໂອ້ ມັນຖືກແຕ່ກາງເວັນພຸ້ນນີ້ເນາະ. ນະ ມັນມົດຕຶກ ຖືກແຕ່ວານ. ໜຶ່ງແຕ້ມ ໜຶ່ງແຕ້ມ. ຮະ ປົດເນາະ ເຊີໄວ້ອີກກະແລັບ. ຕົວນີ້ບໍ່? ຫາເຊີມັນໃໝ່. ຜູ້ຫຍັບໆໄປທາງປ່າທາງນັ້ນເດ້ ມັນຫ້າມທາງມາທາງນີ້ເດ້ ທາງນີ້ມັນເປັນປ່າເດ້. ເຂດໄຮ່ເຂດນາເຂົາໄດ້ແຖວນີ້ ມີແຕ່ເຮົາປ່າສະຫງວນເນາະ. ມາຮອດບ່ອນເຮົາເຊີກະແລັບລະ ເຮົາເຊີໄວ້ຢູ່ເນີນ. ໂອ້ ທຸກຄົນ ໝານເລີຍ ຖືກກະແຕຕົວນີ້ກະ ຖືກກະແຕອີກແລ້ວ. ໂອ້ ຫາກະຖືກນີ້ນະ ຖືກກະແຕແລ້ວ ຖືກກະແຕ ໂຕໃຫຍ່ເດ້ນີ້. ເຮົາເຊີໄປຮອນນີ້ ເຮົາຊິເຊີອີກນະ. ເຮົາຖືເຫຍື່ອມາເປັນມື້ນີ້ນະ ເຮົາເຊີໄວ້ບ່ອນເກົ່ານີ້ ແຕ່ຖືເຫຍື່ອມາເປັນ. ເຊີໄວ້ນີ້ຫຼັງໜຶ່ງມື້ວານນີ້ ເຮົາໄປເບິ່ງກ່ອນ. ເຮົາປັນກັນເຊີກັບບ່າວສິນຄົນລະ 15 ຫຼັງໄດ້ກັບ. ຖ້າເບິ່ງ ຖ້າລຸ້ນນຳກັນວ່າຊິໄດ້ບໍ່. ຕົກຮອນເດ້ທຸກຄົນເດີ. ເຮົາເຊີໄວ້ຢູ່ຮອນນີ້ວານນີ້ ເຮົາເຊີໄວ້ຢູ່ຮອນນີ້. ເຮົາໄປຫາເບິ່ງກ່ອນ. ເຫັນແຕ່ສາຍພຸ້ນ ນີ້ສາຍກະແລັບນີ້ ເບິ່ງກ່ອນ. ຖືກນີ້ ໂອ້ ໜູຫວາຍໃຫຍ່ນີ້ ນີ້ ໂອເຄເລີຍນີ້. ຂອງເຮົານະຢາມນັ້ນສີ່ຫຼັງ ແຕ່ໄດ້ສາມໂຕນະ. ບັດນີ້ເຮົາຊິມາເບິ່ງກັນ ຫຼັງທີສີ່ກ່ອນ ຫຼັງທີຫ້າຊະເນາະ. ເຮົາຢາມສີ່ຫຼັງໄດ້ສາມໂຕຂອງເຮົາ ໄດ້ກະແຕສອງກັບໜູຫວາຍໂຕໜຶ່ງ. ເບິ່ງຫຼັງນີ້ກ່ອນ ຖືກບໍ່? ໂອ້ ບໍ່ຖືກຊ້ຳ. ນີ້ ເຊີຢູ່ຫັ້ນ. ຮອນນີ້ເຊີທັງສອງຫຼັງເດ້ ເຊີທັງປາຍກັບເຊີທັງກົກ. ໄປເບິ່ງທັງກົກກ່ອນບັດນີ້. ທັງກົກມັນລະເຮົາເຊີຢູ່ເນີໂກນນະ ເຮັດຈັກຖືກບໍ່ຖືກດອກ. ບໍ່ຖືກຊ້ຳ. ເຮົາຊິຍ້າຍນະ ຍ້າຍຫຼັງໜຶ່ງອອກ ຈົ່ງໄວ້ຫຼັງໜຶ່ງ ເພາະວ່າເຮົາຊື້ສອງຫຼັງຮອດນີ້. ມາຫຼັງນີ້ກໍໝານອີກນະ. ເຮົາຊື້ຢູ່ແຕ່ເນີພຸ້ນ ແຕ່ຮອນພຸ້ນ ແຕ່ວ່າດອນອອກມານອກພີ້ ມັນຖືກກະແຕ ມັນບໍ່ມີສາຍແຕ່ນີ້ນະ. ໂອ້ ໝົດຕຶກອີກລະ. ມັນບໍ່ມີສາຍລະ ມັນລະດອນໄກ ມັນຖືກນະ. ບາດນີ້ເຮົາຊິໄປລຸ້ນຫຼັງຕໍ່ໄປເລີຍນະ. ມັນເປັນທາງເລີຍນະ ເພາະວ່າທາງແຖວໄຮ່ແຖວນາເຂົາ. ນີ້ເຮົາຊື້ຢູ່ນີ້ຫຼັງໜຶ່ງ ເຮົາໄປເນີນ. ໂອ້ໂຫ ແກ່ໄປພຸ້ນອີກແລ້ວທຸກຄົນເອີຍ. ມັນບໍ່ມີສາຍ ກະເລັບບໍ່ມີສາຍນະ. ແກ່ເຮົາເນີພຸ້ນ ເຮົາຊື້ແປະຮອນຕອນນີ້ ຕອນນີ້ເຮົາຊື້ນະ. ແຕ່ວ່າແກ່ເຮົາມາເນີ ໜູຫວາຍ. ໂອ້ ໂຕໃຫຍ່ເດ້ໂຕນີ້. ນີ້ ນີ້ ໝານໆ ມື້ນີ້ ໝົດຕຶກ. ຫຼັງໜຶ່ງຢູ່ນີ້ ຢ້ານບໍ່ຖືກດອກຫຼັງນີ້ ມັນກາງເລົ້າເລລໍ ເປັນໆ ນະ ເຊີນະ. ແຖວໄຮ່ແຖວນາເຂົາມາຂຸດກະປູແດງຢູ່ ສົງໄສບໍ່ຖືກແຫຼະໂຕນີ້. ເອົ້າ ໄປເຊີລະກະແລັບນະ. ແລ້ວ ບໍ່ເຫັນກະແລັບທຸກຄົນເລີຍ. ອັນນີ້ມັນຫັກເອງເດ້ ມັນໃຫຍ່ເກີນ ມັນໝົດອາຍຸ ມັນຫັກເອງ ມັນເດາະ. ເຮົາເຊີຢູ່ນີ້ຫວ່ານ ເຊີຢູ່ເຕີຮອນ ເຮົາໄປເບິ່ງກ່ອນ. ໂອ້ ຖືກໜູຫວາຍແລ້ວທຸກຄົນເອີຍ. ນີ້ ໝານຢູ່ເດ້. ບ່າວສິນເພິ່ນຈັກຊິໄດ້ຈັກໂຕແລ້ວນະ. ເອົາແຫຼະ ໄດ້ຫຼາຍໂຕເຕີບແລ້ວ. ໝານຢູ່. ເຊີຢູ່ນີ້ອີກຫຼັກໜຶ່ງ. ອັນ ບ່າວສິນລະເຮົາກໍໄດ້ສີ່ໂຕ ເຮົາຖາມມື້ກີ້ນີ້ ເພາະວ່າເຊີຄົນລະຟາກທາງ. ໂອ້ ບໍ່ຖືກຊ້ຳຫຼັງນີ້ ເຮົາກໍໄປລຸ້ນຫຼັງຕໍ່ໄປເລີຍ. ກະແລັບເຮົາກໍຍັງຫຼັງໜຶ່ງເພິ່ນ ເຮົາເຊີກະໂຕກາງຫ້ວຍນີ້ເລີຍ. ໄປລຸ້ນນຳກັນ. ໂອ້ ຫອຍເໝັນນະ. ໂອ້ ໂຕ ເໝັນ. ເບິ່ງຫຼັງສຸດທ້າຍ. ໂອ້ ຖືກເສີຍໄດ໋ນີ້. ຫຼັງສຸດທ້າຍກໍຖືກເສີຍນີ້ ເຮົາເຊີຢູ່ບ່ອນນີ້ເລີຍ ບ່ອນຊຸມໆນີ້ເລີຍ. ນີ້ກໍນຳ ເພິ່ນມານີ້ ເຮົາເຊີຢູ່ນີ້ ເພິ່ນຖືກໜູຫວາຍເຈີ. ໂອ້ ມັນເກວເຄີນຳ ນີ້ ເຊີຢູ່ຫ້ວຍກໍຖືກ. ກະປູກັດກີ້ນີ້ ກະປູຂ່າຍກັດ. ກັບເຮົາກໍຢາມແລ້ວລະ ບາດນີ້ເຮົາຊິອອກໄປເບິ່ງຜົນງານເຮົານະ ວ່າຊິໄດ້ຫຼາຍສ່ຳໃດ. ກະແລັບຄົນລະ 15 ຫຼັງ. ບາດນີ້ເຮົາຊິອອກໄປຮອດທາງໃຫຍ່ ແລ້ວຊິໃຫ້ທຸກຄົນເບິ່ງໜູທີ່ເຮົາໄດ້ນະ. ອໍ ຕ້ອງຂຸຍຕູນແຖວນີ້ນະ. ອໍ ຕະ ນອນຢູ່ແຖວເນີພຸ້ນກະ. ໂອ້ ໂອ້ ນີ້ທ່ານຜູ້ຊົມ ໜຶ່ງ ວ້າວ ສອງ ສາມ ສີ່ ຫ້າ ຫົກ ເຈັດ ໄດ້ເຈັດໂຕ. ໜູຫວາຍສີ່ ກະແຕສາມ ຂອງປາສິດລະ ສອງ ສີ່ ຫ້າ ຫົກ ເຈັດ ເຈັດສ່ຳກັນ ມີແຕ່ໜູແດງເນາະ. ໜູບໍ່ແຊບ ອັນນີ້ໜູ ຕົວນີ້ເນາະ ບາດນີ້ກະຊິພາກັນເມືອແຫຼະ ໜູກໍມັນໜາວແລ້ວ ເອົາເມືອເຮັດໂຄ. ເອົາຕິໜູແດງ ບໍ່ເອົາເລີຍ. ເອົາໄປນະ ຂອງເຄແລ້ວ ຖືມາ ປຸບປຸບປຸບ ເອົາຕິ ເອົາ ເອົາເມືອເຂົາ ເນາະ ມັນເປັນຕາເອົາ ເນາະ ພໍດີເຕັມຖົງ ເຮົາເຊີນຳກັນ ເມືອປັນກັນຕະເຮີນ. ມາຢາມມື້ອື່ນຖືກອີກເດ້ເນາະ. ພາກັນເລາະເມືອ. ເອົາ ທຸກຄົນ ສຳລັບຄລິບນີ້ເຮົາກໍຊິຂໍຝາກຄລິບໄວ້ສ່ຳນີ້ນະ. ເປັນແນວໃດກໍຕິດຕາມຄລິບຕໍ່ໄປທຸກຄົນເດີ. ສຳລັບຄລິບນີ້ຂໍຝາກສ່ຳນີ້ກ່ອນ. ຂໍຂອບໃຈທີ່ຮັບຊົມ ແລ້ວກໍກົດຕິດຕາມເພິ່ນນະ.